ຂໍ້ທີ 33 ມາດຕາ 77 ໄດ້ປັບປຸງຄື ວັກທີ 2 ໄດ້ປ່ຽນຂັ້ນບ້ານເປັນຂັ້ນຕາແສງ. ວັກສຸດທ້າຍໄດ້ປ່ຽນຈາກສະພາປະຊາຊົນຂັ້ນແຂວງເປັນສະພາປະຊາຊົນຂັ້ນທ້ອງຖິ່ນເພື່ອໃຫ້ສອດຄ່ອງ. ຂໍ້ທີ 34 ມາດຕາ 78 ໄດ້ປັບປຸງຄື ຂໍ້ທີ 1 ໄດ້ກຳນົດເພີ່ມຄຳວ່າ ການດັດແກ້ແຜນງົບປະມານແຫ່ງລັດຂອງທ້ອງຖິ່ນ ໃສ່ຫຼັງຄຳວ່າ ແຜນງົບປະມານແຫ່ງລັດຂອງທ້ອງຖິ່ນ. ຂໍ້ທີ 2 ໄດ້ປັບປຸງຄື ພິຈາລະນາຮັບຮອງເອົານິຕິກຳທີ່ມີຜົນບັງຄັບທົ່ວໄປຂອງທ້ອງຖິ່ນຕົນ. ຂໍ້ທີ 5 ໄດ້ກຳນົດເພີ່ມ ພິຈາລະນາຮັບຮອງເອົາການແຕ່ງຕັ້ງ, ໂຍກຍ້າຍ ຫຼື ປົດຕຳແໜ່ງປະທານ, ຮອງປະທານຄະນະກຳມະການ ແລະ ຫົວໜ້າຫ້ອງວ່າການສະພາປະຊາຊົນ, ຮອງປະທານຄະນະກຳມະການ ແລະ ຫົວໜ້າຫ້ອງວ່າການສະພາປະຊາຊົນຂັ້ນແຂວງ. ຂໍ້ທີ 6 ໄດ້ກຳນົດເພີ່ມຄຳວ່າ ໂຄງປະກອບ ໃສ່ໜ້າຄຳວ່າ ກົງຈັກຂອງສະພາປະຊາຊົນຂັ້ນແຂວງ. ຂໍ້ທີ 7 ໄດ້ປ່ຽນຄຳວ່າ ເຈົ້າແຂວງ, ເຈົ້າຄອງນະຄອນຫຼວງ ເປັນປະທານຄະນະກຳມະການປົກຄອງນະຄອນຫຼວງ, ແຂວງ. ຂໍ້ທີ 8 ໄດ້ປ່ຽນຈາກໂຄງປະກອບກົງຈັກຂອງອົງການປົກຄອງແຂວງ, ນະຄອນຫຼວງ ເປັນໂຄງປະກອບກົງຈັກຂອງຄະນະກຳມະການປົກຄອງນະຄອນຫຼວງ, ແຂວງ. ປ່ຽນຄຳວ່າ ເຈົ້າເມືອງ, ເຈົ້ານະຄອນ ເປັນປະທານຄະນະກຳມະການປົກຄອງເມືອງ, ນະຄອນ. ຂໍ້ທີ 8 ແລະ ຂໍ້ທີ 9 ໄດ້ປ່ຽນຄຳວ່າ ຂັ້ນແຂວງ ເປັນຄຳວ່າ ນະຄອນ, ແຂວງ. ຂໍ້ທີ 10 ໄດ້ກຳນົດເພີ່ມຄຳວ່າ ສະເໜີ ໃສ່ໜ້າຄຳວ່າ ແຕ່ງຕັ້ງ ແລະ ເພີ່ມຄຳວ່າ ໂຍກຍ້າຍ ໃສ່ຫຼັງຄຳວ່າ ແຕ່ງຕັ້ງ. ຂໍ້ທີ 11 ໄດ້ເພີ່ມຄຳວ່າ ຕາແສງ ໃສ່ຫຼັງຄຳວ່າ ນະຄອນ. ທັງໝົດຂໍ້ 1, 6, 7, 8, 10 ແລະ 11 ມາດຕາ 78 ແມ່ນເພື່ອສອດຄ່ອງກັບມະຕິ 05 ຂອງຄະນະບໍລິຫານງານສູນກາງພັກ. ໃນນີ້ບັນຫານະຄອນ, ແຂວງ, ບັນຫາແຂວງ, ນະຄອນ, ເວົ້າຕາມຂັ້ນການປົກຄອງເນາະ, ເວົ້າຕາມຂັ້ນການປົກຄອງແມ່ນຂັ້ນແຂວງ, ເມືອງ, ຕາແສງ, ໝາຍຄວາມວ່າເອົາແຂວງຂຶ້ນ, ເວົ້າເຖິງຂັ້ນການປົກຄອງ. ແຕ່ວ່າເວົ້າເຖິງການຈັດລຽງຫົວໜ່ວຍການປົກຄອງ ແມ່ນເອົານະຄອນຫຼວງຂຶ້ນກ່ອນ ແລ້ວຈຶ່ງແມ່ນແຂວງ. ອັນນີ້ຂໍໃຫ້ຈຳແນກສອງເນື້ອໃນອັນນີ້ບໍ່ຄືກັນເນາະ. ການແບ່ງຂັ້ນການປົກຄອງທ້ອງຖິ່ນແມ່ນຂັ້ນແຂວງ, ຂັ້ນເມືອງ ແລະ ຂັ້ນຕາແສງ. ສ່ວນການຈັດລຽງລຳດັບຫົວໜ່ວຍການປົກຄອງແມ່ນນະຄອນຫຼວງ, ແຂວງ. ຂໍ້ 35 ມາດຕາ 79 ໄດ້ກຳນົດເພີ່ມວັກສຸດທ້າຍຄື ປະທານຄະນະປະຈຳສະພາປະຊາຊົນຂັ້ນແຂວງ, ປະທານຄະນະກຳມະການ ແລະ ຫົວໜ້າຫ້ອງວ່າການສະພາປະຊາຊົນຂັ້ນແຂວງ ດຳລົງຕຳແໜ່ງບໍ່ເກີນສອງສະໄໝຕິດຕໍ່ກັນ. ຂໍ້ 36 ມາດຕາ 80 ໄດ້ປັບປຸງຄື ຂໍ້ທີ 2 ໄດ້ກຳນົດເພີ່ມການແຕ່ງຕັ້ງ, ໂຍກຍ້າຍ ຫຼື ປົດຕຳແໜ່ງຮອງປະທານຄະນະກຳມະການປົກຄອງນະຄອນຫຼວງ, ແຂວງ. ຂໍ້ທີ 3 ໄດ້ກຳນົດເພີ່ມໃໝ່ຄື ພິຈາລະນາຮັບຮອງເອົາການສະເໜີແຕ່ງຕັ້ງ, ໂຍກຍ້າຍ ຫຼື ປົດຕຳແໜ່ງບຸກຄະລາກອນຂອງສານປະຊາຊົນຕາມທີ່ໄດ້ກຳນົດໄວ້ໃນກົດໝາຍ. ຂໍ້ທີ 4 ໄດ້ກຳນົດເພີ່ມໃໝ່ຄື ພິຈາລະນາຮັບຮອງເອົາການສະເໜີແຕ່ງຕັ້ງຄະນະກຳມະການໄອຍະການປະຊາຊົນທ້ອງຖິ່ນ. ຂໍ້ທີ 5 ໄດ້ກຳນົດເພີ່ມໃໝ່ຄື ແຕ່ງຕັ້ງຄະນະກຳມະການເລືອກຕັ້ງລະດັບທ້ອງຖິ່ນ. ສະບັບປີ 2015 ການແຕ່ງຕັ້ງຜູ້ພິພາກສາ ຫຼື ສານປະຊາຊົນ, ຕຳແໜ່ງບໍລິຫານສານປະຊາຊົນ ແມ່ນຄະນະປະຈຳສະພາແຫ່ງຊາດເປັນຜູ້ແຕ່ງຕັ້ງທັງໝົດ. ແຕ່ສະບັບນີ້ໄດ້ແບ່ງງານກັນ, ສະພາແຫ່ງຊາດໄດ້ແຕ່ງຕັ້ງສະເພາະແຕ່ສານສູງ, ຮອງປະທານສານສູງເນາະ, ຄະນະຂອງສານສູງ ແລະກະປະທານສານພາກ ແລະ ສະເພາະໄອຍະການສະບັບກ່ອນແມ່ນບໍ່ໄດ້ກຳນົດ, ດຽວນີ້ແມ່ນກຳນົດໃຫ້ສະພາປະຊາຊົນທ້ອງຖິ່ນມີສິດ ມີສ່ວນຮ່ວມໃນການພິຈາລະນາຮັບຮອງເອົາການສ້າງຕັ້ງແຕ່ງຕັ້ງເນາະ ກ່ຽວກັບສານແຂວງ ແລະກະເຂດ. ໄອຍະການກໍເຊັ່ນດຽວ ກໍໄດ້ມີຄວາມເຫັນ. ຂໍ້ທີ 37 ມາດຕາ 81 ວັກທີ 1 ໄດ້ເພີ່ມຄຳວ່າ ແລະ ຮີບດ່ວນ ໃສ່ຫຼັງຄຳວ່າ ຖ້າເຫັນວ່າມີຄວາມຈຳເປັນ ເພື່ອສອດຄ່ອງກັບມາດຕາ 58. ຂໍ້ 38 ມາດຕາ 83 ໄດ້ກຳນົດເພີ່ມຄຳວ່າ ຫ້ອງວ່າການ ໃສ່ຫຼັງຄຳວ່າ ຄະນະກຳມະການ ເພື່ອຄົບຖ້ວນຮັດກຸມ. ຂໍ້ 39 ມາດຕາ 84 ໄດ້ປັບປຸງຄື ປັບປຸງເນື້ອໃນມາດຕານີ້ຈາກການຊັກຖາມເຈົ້າແຂວງ, ເຈົ້າຄອງນະຄອນຫຼວງ, ເຈົ້າເມືອງ, ເຈົ້ານະຄອນ ເປັນການຊັກຖາມປະທານຄະນະກຳມະການປົກຄອງນະຄອນຫຼວງ, ແຂວງ, ເມືອງ, ນະຄອນ. ແຖວທີ 5 ໄດ້ກຳນົດເພີ່ມປະທານອົງການກວດກາລັດຂັ້ນແຂວງ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນແຂວງ. ຂໍ້ 40 ມາດຕາ 85 ວັກ 1 ໄດ້ຕັດຄຳວ່າ ໃນເວລາສະພາປະຊາຊົນຂັ້ນແຂວງ ບໍ່ໄດ້ເປີດປະຊຸມ ຕັດອອກ ເພື່ອໃຫ້ສອດຄ່ອງກັບມາດຕາ 65. ດິນງາມບ້ານນາໄຫ ໃກ້ຕະຫຼາດດົງຄຳຊ້າງ, ຫ່າງຈາກທາງໃຫຍ່ປະມານ 100 ແມັດ, ມີທາງປູຢາງຜ່ານກາງ, ກວ້າງ 6 ແມັດ, ຜ່ອນ 12 ເດືອນບໍ່ມີດອກເບ້ຍ ແລະ ສາມາດຜ່ອນໄລຍະຍາວເຖິງ 15 ປີ. ພິເສດ, ໄລຍະນີ້ທາງບໍລິສັດມີຂອງແຖມຫຼາຍຢ່າງ ເຊັ່ນ ກົງເຕີນ້ຳ, ກົງເຕີໄຟຟ້າ, ເສົາຮົ້ວດິນຈີ່, ປຸກສ້າງໄດ້ເລີຍ. ຈ່າຍຄົບ ມີໃບຕາດິນຂອບທອງໃຫ້ພ້ອມ. ໂທເລີຍ 020 5992 6995, 020 5504 3399, 020 9563 4364.